ປ່ຽນຢູ່ວຽງພຸ້ນຫວາ? ໂອ້ ມັນເນາະ ໂລດຈົກຂຶ້ນ ໂລດຈົກ ພຸ້ນມາອີກພຸ້ນນີ້ ພີ້ບາດນີ້ ປ້າຍປະຕູຄູນພີ້ບາດນີ້ເນາະ. ເອີ ບໍ່ໄດ້ຊອກ ໂອ້ ຈັກໜ້ອຍເຈົ້າກໍເຫັນຢູ່ໃຕ້ຊີ້ໜ້ອຍ ໄປເດີ ຊິໄປໃຕ້ອີກບໍ່? ຈັກໃຕ້ ຈັກເຊໂປນ ຈັກຫອບພຸ້ນ ຫອບໄປເລື້ອຍໆ ໄປເລື້ອຍໆເນາະ ໄປເບິ່ງ ໂອ້ ສະບາຍດີເດີ ໂດຍ ຊ່ອງບ່າວບຸນເຜີຍບໍ່? ບ່າວແສນ ມາອັບເດດເບິ່ງ ກຳລັງລົງມາແຕ່ເຊໂປນມື້ຄືນນີ້ແຫຼະ ກໍເລີຍທາງຊ່າງເພິ່ນໂທມາບອກວ່າແລ້ວເດີ ວ່າຊັ້ນ ກໍເລີຍມາອັບເດດເບິ່ງວ່າຕຽງເອີຍ ມາແຕ່ເຊໂປນ ໂດຍ ມື້ຄືນນີ້ ໂອ້ ຍັງຊິຂຶ້ນໄປໃໝ່ຢູ່ ບໍ່? ໂດຍ ຖ້າວ່າມື້ວັນສຸກວ່າຊິຂຶ້ນໄປອີກ ໄປເຮືອນໃຜ? ວ່າຊິໄປແຈກເຄື່ອງນີ້ແຫຼະ ຕູ້ ຂຶ້ນມື້ໃດບາດນີ້? ຈັກມື້ໃດແຫຼະ ແມ່ເອົາມື້ວັນສຸກນີ້ແຫຼະຂຶ້ນ ວັນສຸກ ສຸກຊິຮອດນີ້ ເອີ ຈວດແທ້ ເຝົ້ານອນໄດ້ເນາະ ໄປນອນຕູບໄປຊ່າງໄອ້ຂະລຸນ ເອີ ແມ່ນແຫຼະ ມັນແລ້ວແຫຼະ ມັນບໍ່ແລ້ວ ແນວລັອກແນວຫຍັງກໍຄືໄປເບິດແຫຼະ ແລ້ວບໍ່ໄດ້ເນາະ ແຕ່ວ່າລາວຢາກນອນເຢັນສະບາຍ ໂອ້ ພີ່ນ້ອງເນາະ ມື້ນີ້ທາງບ່າວຕຽງມາຫາແມ່ຕູ້ອີກແລ້ວ ພີ່ນ້ອງເອີຍເນາະ ແມ່ຕູ້ ສະບາຍດີ. ໂຕຊິນອນແລ້ວບໍ່ນີ້? ຍັງ ເອີ ຍັງຢູ່ ນຶກວ່າຊິນອນແທ້ ໄດ້ ໂອ້ຍ ໄດ້ເຮືອນໃໝ່ ໄດ້ເຮືອນແລ້ວ ໄດ້ໃສ່ຊຸດນອນແລ້ວບັດນີ້ເນາະ ຂໍອະນຸຍາດເດີ ໃສ່ຊຸດນອນ ອາບນ້ຳແລ້ວ ອອກໄປເຈາະເບິ່ງລູກຮັກງູຂົບ. ຮະ? ລູກຮັກງູຂົບ ລູກຮັກ ອອກໄປເຈາະເບິ່ງ ງູຂົບບໍ່? ເຈົ້າ ເອີ ງູຫຍັງ? ຢູ່ໃສນະແມ່ຕູ້? ຢູ່ນາໃນນີ້ເດ້. ງູຫຍັງຂົບນະ? ງູກະບ່າ. ເອົ້າ ອັນຕະລາຍເດ້ເນາະ. ອັນຕະລາຍ. ເພິ່ນເປັນຈັ່ງໃດແລ້ວ? ໄຄແດ່ແລ້ວ. ໄຄແດ່ບໍ່? ເຮົາເອົາຫຍັງແກ້ແມ່ຕູ້ ງູຂົບ? ເພິ່ນລົງໂຮງໝໍແຂວງ. ເອີ ລົງໂຮງໝໍແຂວງພຸ້ນ. ໂອ້ ໂດຍ ໂດຍ ຊິອ້ອມງົວ. ເອີ ໂອ້ຍ ເວົ້າ ກໍຄືກຸກກັກກຸກກັກ ກຸກກັກກຸກກັກ. ອ້ອມ ເອີ ບ່າວແສນນີ້ຂ້ອຍກໍຊິໄລ່ ເອີ ເອີ ໄມ້ພະນັກນະບໍ່? ເອີ ແມ່ຕູ້ຢາກໃຊ້ຝາຢູ່ບໍ່ເບິ່ງນີ້? ບໍ່ໃຊ້ດອກ. ຢາກໃຊ້ຢູ່ບໍ່ຝາ? ບໍ່ໃຊ້ ໃຊ້ ໃຊ້ໄມ້ພະນັກເອົາໄດ້ບໍ່? ໂອເຄ ຢາກໃຊ້ໄມ້ພະນັກກໍໃຫ້ຊ່າງເພິ່ນ ແມ່ຈະໃຫ້ເພິ່ນເຮັດອັນບ່ອນກາຍຫົວກະໄດຂຶ້ນ ເຮັດຊານຫັ້ນນະລູກ ພໍກາຍຫົວກະໄດຂຶ້ນ ເຮັດແຊກອອກມານະບໍ່? ເພິ່ນພາວ່າ ອິ ໃຫ້ຈາກໃໝ່. ເອົ້າ ມັນຕ້ອງມານີ້ເດ້. ເອີ ມັນຊິເຮັດມານີ້ ມັນຕ້ອງແປນສີ່ແຜ່ນນີ້ ນີ້ ນີ້ ສີ່ແຜ່ນນັ້ນ ແມ່ຊິຫາອີກ. ເອີ ແບບນະ ແມ່ຈະໃຫ້ອອກມາຮອດນີ້ນີ້ ອໍ ຫຼັກໜຶ່ງ ຫຼັກໜຶ່ງ ແລ້ວກາຍຫັ້ນຫົວກະໄດຂຶ້ນ ແລະອັນນີ້ ຈະກາຍເບິ່ງຊີ້ບໍ່? ກາຍມາເບິ່ງນີ້ບໍ່? ກາຍມາຊີ້ບໍ່? ເຈົ້າ. ໂອ້ ເປັນຫຍັງ? ໂອ້ ຜູ້ນ້ອງເອີຍ ຜູ້ນະ ປາໂຕ ອ່ອນເຟືອຍຂຶ້ນມາເຖິງເຮືອນ. ອໍ ແມ່ຕູ້ ງາມອີ່ຫຼີນີ້ ຄັກແທ້. ນອນແລ້ວບໍ່ນີ້ແມ່ຕູ້? ຍັງບໍ່ໄດ້ນອນ. ຕຽມໄວ້ບໍ່? ໝອນນີ້ນັ້ນລູກໃຫ້ເງິນແລ້ວຊື້. ໂອ້ ນີ້ເດ້ ຄັກປານຫຍັງພີ່ນ້ອງເອີຍເນາະ. ຂໍອະນຸຍາດເດີແມ່ຕູ້ເດີ. ຈ້າ. ພໍ່ຕຽງເພິ່ນເຂົ້າມາເບິ່ງຢູ່ບໍ່ນີ້? ເຂົ້າມາ. ໂອ້ ດີໃຈນຳເພິ່ນ ເພິ່ນເຫັນ ລູກດີໃຈແລ້ວ. ໂອ້ ຊິໃຫ້ຊ່າງເລີຍກໍໄດ້. ມອບເລີຍເດີ ນີ້ເດີ ແລ້ວເດີ ບາດນີ້ບໍ່ມີເດີ. ມື້ນັ້ນເຂົາຊິວ່າຍັງບໍ່ແລ້ວ ບໍ່ເອົາ. ຕອນນັ້ນນະ ບ່າວແສນເຄີຍແຈ້ງແມ່ຕູ້ເນາະ ຕອນນັ້ນງົບມີຢູ່ 5 ລ້ານເນາະແມ່ຕູ້ເນາະ. ແລ້ວບັດນີ້ລູກກະຊື້ເຄື່ອງ ອັນໃດທີ່ມັນບໍ່ພໍ ກະຕ້ອງກະແຕກ ກະຄືແມ່ຕູ້ເຫັນນັ້ນແຫຼະ ລູກເອົາເງິນໂຕ 1 ລ້ານນັ້ນນະ 1 ລ້ານນະ ຊື້ຫັ້ນຊື້ນີ້ມາ ກະພໍດີເບິດແລ້ວຕອນນັ້ນນະພີ່ນ້ອງເອີຍ. ແລ້ວບັດນີ້ໂຕທີ່ວ່າມັນຍັງບໍ່ທັນໄດ້ເບິດເນາະ ໂຕທີ່ວ່າຍັງບໍ່ທັນໄດ້ເບິດນີ້ ເທົ່າໃດ ແສນ 200,000 ເນາະ 200,000 ອີກ 10 ພັນ 11 12 13 14 15 215,000. ອັນນີ້ນະ ອັນນີ້ໃຫ້ແມ່ຕູ້ນີ້ເດີ. ສາທຸ ໃຫ້ແມ່ຕູ້ ເປັນຖົງຈະໄຖ່ໄວ້ໂຕນີ້ເດີແມ່ຕູ້ເດີ. ໄຖ່ ເອີ ຖົງຈະໄຖ່ໄວ້. ຈ້າ ກະຄືວ່າແຫຼະພີ່ນ້ອງເອີຍເນາະ ເຮົາກໍເດີນທາງຂຶ້ນມາຊີ້ ເຮົາກະເຕີມນ້ຳມັນ ນ້ຳມັນນຳແດ່ຊີ້ນະ ທາງແມ່ເພິ່ນບອກວ່າ ເອີ ເຕີມນ້ຳມັນ ນ້ຳມັນເດີລູກເດີ ເຮົາກໍເຕີມພີ່ນ້ອງເອີຍເນາະ. ແລ້ວກໍຊື້ເຄື່ອງຊື້ຂອງມາຝາກມາຕ້ອນແມ່ຕູ້ເພິ່ນນຳແດ່ພີ່ນ້ອງເອີຍ. ແລ້ວກໍພໍດີເບິດບາດນີ້ ເດີແມ່ຕູ້ເດີ. ເຈົ້າ ຂອບໃຈຫຼາຍໆ ພີ່ນ້ອງ ກໍຖືວ່າເຮືອນຊານເພິ່ນແລ້ວແລ້ວ ເຮົາກໍດີໃຈນຳເນາະ ກໍຊິໄດ້ຢູ່ໄດ້ເຊົາແຫຼະ. ມີແຕ່ວ່າເຮົາກໍຊິແຈ້ງ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມື້ຂຶ້ນບ້ານໃໝ່ແມ່ຕູ້ 18 ນີ້ ຖືວັນພຸດບໍ່? ວັນພຸດນະ ຖືວັນທີ 25 ເນາະ ຖືວັນທີ 25 ເລີຍພີ່ນ້ອງເອີຍ. ທີ 25 ຕື່ນມາກໍເປັນ ອໍ ໂອເຄ ໂອເຄ ໄດ້ຢູ່ພີ່ນ້ອງເອີຍ ພໍດີເລີຍ. ເຮົາກະກຽມໄວ້ກໍຄືມື້ວັນຄານ ມື້ວັນຄານນີ້ກະກຽມເຄື່ອງມ້ຽນ ແມ່ນ ແລະ ມື້ວັນທີ 25 ແມ່ນອັນຂຶ້ນ ມື້ຂຶ້ນເລີຍ. ເຮົາດີໃຈນຳເດີແມ່ຕູ້ເດີ ແລ້ວກໍຂອບໃຈທາງຊ່າງຫຼາຍໆເດີ ຊ່າງເດີ ທີ່ວ່າເຮັດເຮືອນເຮັດຊານໃຫ້ທາງແມ່ຕູ້ເພິ່ນຈົນແລ້ວຈົນທົ່ວເນາະ. ທາງຊ່າງກໍຊ່ອຍນຳ ຕ່າງຊ່ອຍນຳເນາະ ທາງຊ່າງກໍ ພີ່ນ້ອງກໍ ດີໃຈບໍ່ແມ່ຕູ້? ດີໃຈ. ໂອ້ ຈະນອນເຮືອນໃໝ່ເນາະ. ຊິໄດ້ນອນເຮືອນ. ມີຫຍັງນຳແດ່ ແມ່ຕູ້ຂຶ້ນເຮືອນນະ? ຈັກຊິມີຫຍັງແລ້ວ ຍັງບໍ່ໄດ້ໂຊກໄດ້ຫາແລ້ວ. ຂຶ້ນເຮືອນມັນກໍທຳມະດາ ເຮົາຂຶ້ນເຮືອນໃໝ່ ມັນຕ້ອງມີເລົາໄຫ້ໄກ່ໂຕເດ້ ຜູກຄໍ ເລົາໄຫ້ໄກ່ໂຕ ໃຫ້ເລົາໄຫ້ຈະໄປຫາຢູ່ໃສເດ້. ບໍ່ມີກໍເອົາເລົາປອງເອົາ. ເລົາຂວດໃດກໍໄດ້ວ່າ ເພາະເປັນຮີດເນາະ. ເປັນຮີດ. ຈັກຂວດໜຶ່ງເນາະ. ແມ່ນ. ເອົາ ຖ້າເບິ່ງບັນຍາກາດນຳກັນ ດຽວມີຈັ່ງໃດເຮົາກໍຊິ ຈັ່ງຊິມາແຈ້ງເພີ່ມເຕີມອີກເທື່ອໜຶ່ງເດີແມ່ຕູ້ເດີ. ເຈົ້າ. ເອົາ ພີ່ນ້ອງເອີຍເນາະ ເປີດພາບເປີດຄລິບມາມື້ນີ້ກະພໍ້ກັນໃນຊ່ວງຕອນບັນຍາກາດຕອນແລງໆ ພີ່ນ້ອງເອີຍ ກຳລັງເດີນທາງໄປບ້ານແມ່ຕູ້ຄູນເນາະ. ທາງເພິ່ນກໍຍັງເຮັດບໍ່ແລ້ວພີ່ນ້ອງເອີຍ ເພິ່ນຖົມແລ້ວຖົມອີກຢູ່ເນາະ ຫຼາຍຊັ້ນເລີຍນີ້ ຫຼາຍ ສອງ ຊັ້ນທີສາມເລີຍນີ້. ເພິ່ນຫາໃສ່ນີ້ ຍັງບໍ່ທັນໄດ້ແລ້ວ ກຳລັງເຮັດຢູ່ພີ່ນ້ອງເອີຍ. ປ້າ ໂຕ ຖືວ່າທາງກວ້າງໃຫຍ່ຄັກຂະໜາດເລີຍພີ່ນ້ອງເອີຍ. ຫຼັງຈາກທີ່ມາແຕ່ບ້ານແມ່ນ້ອງນ້ຳເພັດພີ່ນ້ອງເອີຍເນາະ ກໍເລີຍພາກັນສັດມາທາງພີ້ອີກ ມາບ້ານແມ່ຕູ້ຄູນເນາະ. ມາອັບເດດເບິ່ງພີ່ນ້ອງເອີຍເນາະ ພໍດີວ່າທາງຊ່າງເພິ່ນບອກວ່າ ໂທມາບອກວ່າຕອນຢູ່ເຊໂປນນະ ເພິ່ນວ່າແລ້ວແລ້ວເດີ ບ່າວແສນ ມາເບິ່ງເອົາວ່າຊັ້ນນາ ມາເບິ່ງເອົາເດີ ເຮືອນແມ່ຕູ້ ໃສ່ຜົມໃສ່ຜາແລ້ວ ສຳເລັດແລ້ວວ່າຊັ້ນຊະເນາະ. ທາງເຮົາກໍຈະມາ ອັນ ຈ່າຍເງິນຈ່າຍຄຳ ຄ່າຊົມຄ່າສ້າງເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ມາຕິດຕາມເບິ່ງນຳກັນວ່າເປັນຈັ່ງໃດ. ຄືມີລົດເນາະ ລົດໃຜນັ້ນນະ ຂາວໆ. ໂອ້ ໂອ້ ລາວຂັງລຸ່ມພີ້ບໍ່ນະ? ອໍ ຫຼືວ່າຕຽງ ຕຽງ. ໂອ້ ພີ່ນ້ອງເອີຍ ຫຼືວ່າຕຽງ ຂຶ້ນເຮືອນໃໝ່ເລີຍຈັກເນາະ. ເອົາໄດ້ພາກັນ ໂອ້ ອັນນີ້ພີ່ນ້ອງເອີຍເນາະ. ໂອ້ ຄັນເອົາຕຽງ ໂອ້ ພີ່ນ້ອງເອີຍເນາະ ເອົາໃຫ້ເພິ່ນໄດ້ວຽກກ່ອນ ມີຂ່າວດີຢູ່ຈັກມື້ນີ້ເນາະ. ຢ້ານຢູ່. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ມາພໍ້ທາງບໍ່ຕຽງເນາະ. ເຈົ້າ ເຈົ້າ. ໂດຍ ຮັບຊັບແລ້ວມື້ນີ້ເນາະ. ສະບາຍດີເດີ ບໍ່ຕຽງເດີ. ແລ້ວກໍມາຮອດຄືກັນບໍ່? ໂດຍ ກຳລັງມາຮອດ. ຄືເຫັນຢູ່ວຽງພຸ້ນ. ຄືເຫັນຢູ່ວຽງພຸ້ນຫວາ? ໂອ້ ມັນເນາະ ໂລດຈົກຂຶ້ນ ໂລດຈົກຂຶ້ນເດ້. ເຫັນມື້ໜຶ່ງເຫັນຢູ່ວຽງ ປຸບມາອີກ ມື້ນີ້ ພີ້ບາດນີ້ ບ້ານແມ່ຕູ້ຄູນພີ້ບາດນີ້ເນາະ. ບໍ່ໄດ້ຊອກ ໂອ້ ຈັກໜ້ອຍກໍເຫັນຢູ່ໃຕ້ໜ້ອຍ. ໄປເດີ ຊິໄປໃຕ້ອີກບໍ່? ຈັກໃຕ້ ຈັກເຊໂປນ ຈັກຫອບພຸ້ນ ຫອບໄປເລື້ອຍໆ. ໄປເລື້ອຍໆເນາະ. ຖ້າເບິ່ງ. ໂອ້ ສະບາຍດີເດີ. ໂດຍ ຊ່ອງບໍ່ບຸນເຜີຍບໍ່? ບໍ່ແຊນ. ມາອັບເດດເບິ່ງ ກຳລັງລົງມາແຕ່ເຊໂປນເມື່ອຄືນນີ້ແຫຼະ ກໍເລີຍທາງຊ່າງເພິ່ນໂທມາບອກວ່າແລ້ວແລ້ວເດີ ວ່າຊັ້ນ ວ່າຊັ້ນ ກໍເລີຍມາອັບເດດເບິ່ງ ບໍ່ຕຽງເອີຍ. ມາແຕ່ເຊໂປນ. ເມື່ອຄືນນີ້. ໂອ້ ຍັງຊິຂຶ້ນໄປໃໝ່ຢູ່ ບໍ່? ໂດຍ ອໍ ວ່າມື້ວັນສຸກວ່າຊິຂຶ້ນໄປອີກ. ໄປເຮືອນໃຜ? ວ່າຊິໄປແຈກເຄື່ອງນີ້ແຫຼະ. ຢ່າວ່າເຮືອນບ່າວນັ້ນ ເດັກນ້ອຍນັ້ນຈະໄປຢູ່ບໍ່? ຄ່ອຍໄປ. ອໍ ນັ້ນຍັງບໍ່ທັນເຂົ້າໄປ. ເຂົາວ່າໄປອີກຮອບນີ້ ດຽວຊິແວະເຂົ້າໄປຢູ່ ໄປຮອບນີ້. ໄປທາງໃດ? ໄປບ້ານໃດຈະໄປ? ເຂົ້າໄປໝູ່ບ້ານໃໝ່. ບໍ່? ແມ່ນ ແລ້ວບັດນີ້ພໍດີໄປຖາມທາງຄົນໃນບ້ານເພິ່ນນັ້ນແຫຼະ ເພິ່ນຊິພາໄປຫັ້ນນະ. ເພິ່ນຊິພາຂຶ້ນ ແຕ່ວ່າຂຶ້ນພູຂຶ້ນຫຍັງໄປຫັ້ນແຫຼະ ເພິ່ນວ່ານະ. ເປັນໝູ່ບ້ານໃໝ່ພີ່ນ້ອງເອີຍ. ໂດຍ ເອົາເຄື່ອງໄປແຈກນຳວ່າ. ກໍລະມັດລະວັງຫັ້ນແຫຼະ. ໂດຍ ທາງຈະໂຄດໜ້ອຍໜຶ່ງ. ແມ່ນ ທາງກໍຄືວ່າແຫຼະ. ດີໃຈນຳເດີແມ່ເຖົ້າເດີ ໄດ້ເຮືອນໃໝ່ແລ້ວ. ເອົາເງິນມາໃຫ້ເພິ່ນກັບ ອໍ ເອົາແນວກິນແນວຢາກແຫຼະ FC ເພິ່ນຝາກມາໃຫ້ຕັ້ງແຕ່ດົນໆແລ້ວ. ໂດຍ ມີໂອກາດມາຈັກເທື່ອ. ພໍດີແລ້ວ ໂອ້ ໄປຊື້ຊີ້ນໝູຂຶ້ນເຮືອນ. ດຽວຍັງຊິຖາມວ່າ ອັນແມ່ຕູ້ ຂຶ້ນມື້ໃດບາດນີ້? ແລ້ວ. ແມ່ເອົາມື້ວັນສຸກນີ້ແຫຼະຂຶ້ນ. ວັນສຸກ ສຸກຊິຮອດນີ້. ຈວດແທ້ ເຝົ້ານອນໄດ້ເນາະ. ໄປນອນຕູບໄປຊ່າງກະຄະລົມ. ແມ່ນແຫຼະ. ມັນແລ້ວແຫຼະ ມັນບໍ່ແລ້ວ. ແນວລັອກແນວຫຍັງກະຄືໄປເບິດແຫຼະ. ແລ້ວບໍ່ໄດ້ເນາະ. ແຕ່ວ່າລາວຢາກນອນເຢັນສະບາຍ ລົມເຢັນນີ້ມັນອັດໄປແລ້ວ ບໍ່ເຢັນແລ້ວບາດນີ້. ເປີດໄດ້ຢູ່ບໍ່ ຊ່າງອັນປວງຢ້ຽມ? ໄດ້ ໄດ້ຢູ່ເນາະ. ໄດ້. ອັນເດີ ຝາກະຕູນັ້ນຍັງອັດໃສ່ກະແຈຍາກ ເດີ. ມັນລະອຽດເດ້. ຢ່າໃຫ້ ລັອກເລັກເດີ. ເອົາກະແຈຊິເອົາ ມັນບໍ່ໄດ້ ມັນບໍ່ເຂົ້າ. ທີ່ຕຸ້ມໆ ກໍບໍ່ຢາກເຂົ້າ. ໄວເຕີບເນາະ ຈວດຢູ່ມາຮອບກ່ອນນະ. ໂດຍ ຍັງອັນນັ້ນຢູ່ພີ່ນ້ອງ. ໂອ້ ດີ ຍັງບໍ່ໄດ້ ຍັງບໍ່ທັນໄດ້ຕັ້ງກັບເນາະ. ໂດຍ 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 ຖືວ່າ ໂອ້ ສຸດຍອດຫຼາຍ ດີໃຈນຳພີ່ນ້ອງເນາະ. ໂດຍ ກະພໍດີປຸກໄວ້ໃຫ້ລາວພໍໄດ້ຢູ່ນະ. ໂດຍ ພໍດີໄດ້ເຊົາ ພໍດີບໍ່ນ້ອຍບໍ່ໃຫຍ່ພີ່ນ້ອງເນາະ ແບບພໍດີ. ໂດຍ ພໍດີທາງເອື້ອຍເພິ່ນເຫັນພໍດີວ່າ ໂອ້ຍ ຢ້ານຝົນຕົກຫ້າມລາວໄປຊື້ຜ້າຢາງ ຊື້ຜ້າຢາງມາ ອ້າວ ແລ້ວແລ້ວ. ເອົາ ກໍຊື້ມາມື້ນີ້ບໍ່? ຊື້ມາ. ໂອ້ ມາແຕ່ກ່ອນມັນຍັງບໍ່ໄດ້ເຫັນເຮືອນບໍ່? ບໍ່ ຢ້ານລາວວ່າ ຊ່າມ ເພິ່ນເຫັນຢູ່ຄລິບ ແຕ່ວ່າຢ້ານມັນທັນໄດ້ແລ້ວນະ. ອໍ ຊ່າມເຮັດເຮືອນແລ້ວ ຢ້ານຝົນລົງມາ ລາວວ່າ ມາມຸງໄວ້ກ່ອນນະ. ໂດຍ ໂດຍ ມາວ່າແລ້ວແລ້ວ ຮ້ອຍຢູ່ ຄັກໆໆ. ໂດຍ ກະຫຼາຍໆທ່ານເພິ່ນຊ່ອຍສົມທົບກັນເຂົ້າມາ ທັງບໍ່ຈິດນຳແດ່ ຊ່ອຍກັນໄປ. ດີໃຈນຳ ດີໃຈນຳ. ເລັກໆນ້ອຍໆ ວ່າຕຽງເອີຍ. ແຕ່ວ່າທາງເນາະ ຂີ້ຝຸ່ນຫຼາຍແຮງ. ຂ້ອຍມາທາງນີ້ ເຈົ້າມາທາງເບື້ອງນັ້ນບໍ່? ເບື້ອງນັ້ນ ອັນມື້ນັ້ນນະມາທາງນີ້ ມື້ນີ້ນະມາທາງນີ້. ແຕ່ກໍພໍກັນຫັ້ນແຫຼະ. ແຕ່ວ່າທາງນີ້ເພິ່ນຫຼຸດອອກໄດ໋. ເພິ່ນຫຼຸດແລ້ວບໍ່? ແມ່ນ ເພິ່ນຫຼຸດອອກ. ຂີ້ຝຸ່ນນະ ເພິ່ນຈະຫຼຸດອອກແລ້ວ ເພິ່ນກໍຫົດນ້ຳນຳຢູ່. ໂອເຄ ກໍໂອເຄຢູ່ ຖ້າເມືອທາງນີ້ກໍໄດ້. ທາງມັນກໍ ເພາະວ່າເຂົາເຈົ້າແປງນຳຢູ່ຫັ້ນນະ. ເມືອລັດເມືອທາງນີ້ກໍໄດ້. ໂອເຄ ໂອເຄ ໄປຊັ້ນນັ້ນແຫຼະ ຈະວ່າໃຫ້ເຈົ້າເວົ້າວຽກງານເດີ. ໂດຍ ໂດຍ ບໍ່ຕຽງ ກັບກ່ອນເດີ. ຂອບໃຈຫຼາຍໆ. ໂດຍ ໂດຍ ຢູ່ດີມີແຮງ. ໂດຍ ໂດຍ ເດີນທາງປອດໄພ. ເຈີກັນ ຂຶ້ນໄປເຊໂປນກະ. ໂດຍ ຍັງຊິຂຶ້ນຢູ່ ຂ້ອຍກໍໄດ້. ໂດຍ ຂຶ້ນໄປພຸ້ນແຫຼະ. ເກັບວຽກເກັບງານຢູ່ພຸ້ນແຫຼະ. ໂດຍ ກັບເດີແມ່ເຖົ້າເດີ. ຢູ່ດີມີແຮງ ດີໃຈນຳເດີ ໄດ້ເຮືອນໃໝ່ແລ້ວ. ໂອ້ ຄັກໆໆໆ ສຸດຍອດ ໂດຍ ສຸດຍອດ. ໄປເດີ. ໂດຍ ໂດຍ ບໍ່ຕຽງ ສະບາຍດີ. ໂດຍ ເດີນທາງປອດໄພ ບໍ່ຕຽງ. ໂອ້ ພີ່ນ້ອງເອີຍເນາະ ມື້ນີ້ທາງບໍ່ຕຽງມາຫາແມ່ຕູ້ອີກແລ້ວ ພີ່ນ້ອງເອີຍເນາະ. ແມ່ຕູ້ ສະບາຍດີ. ໂຕຊິນອນແລ້ວບໍ່ນີ້? ຍັງ. ເອົາ ຍັງຢູ່ ວ່າຊິນອນແດ່. ໄດ້ ໂອ້ຍ ໄດ້ເຮືອນໃໝ່ ໄດ້ເຮືອນແລ້ວແລ້ວ ເຮືອນໃໝ່ ໃສ່ຊຸດນອນແລ້ວບັດນີ້ເນາະ. ຂໍອະນຸຍາດເດີ ໃສ່ຊຸດນອນ ອາບນ້ຳແລ້ວ ອອກໄປເຈາະເບິ່ງລູກຮັກງູຂົບ. ຮະ? ລູກຮັກງູຂົບ. ລູກຮັກ ອອກໄປເຈາະເບິ່ງ ງູຂົບບໍ່? ເຈົ້າ. ງູຫຍັງ? ຢູ່ໃສນະແມ່ຕູ້? ຢູ່ນາໃນນີ້ເດ້. ງູຫຍັງຂົບນະ? ງູກະບາ. ເອົ້າ ອັນຕະລາຍເດ້ເນາະ. ອັນຕະລາຍ. ເພິ່ນເປັນຈັ່ງໃດແລ້ວ? ໄຄແດ່ແລ້ວ. ໄຄແດ່ບໍ່? ເຮົາເອົາຫຍັງແກ້ແມ່ຕູ້ ງູຂົບ? ເພິ່ນລົງໂຮງໝໍແຂວງ. ລົງໂຮງໝໍແຂວງພຸ້ນ. ໂອ້ ໂດຍ ໂດຍ ລົງໂຮງໝໍແຂວງ. ແມ່ນ. ຄັນແມ່ຮູ້ນັ້ນ ແມ່ບໍ່ໃຫ້ລົງໂຮງໝໍ ເມືອເອົາໃນບ້ານເຫຼົ່າຫຼວງນີ້ມີ. ໂດຍ. ເອົາຢາດີງູຂົບ. ຢາດີງູຂົບບໍ່? ມັນເປັນອັນຮາກໄມ້ບໍ່? ເປັນຫວານເດ້ ຫວານ ມັນເປັນຫົວ. ເຮົາກິນຄືເຮົາຕົ້ມບໍ່? ມາພົນທ່າບໍ່ໄດ້ກິນ ມັນຂົບມັນໃສ່ແລ້ວກໍພົນທ່າ. ອໍ ແບບມັນແກ້ພິດເລີຍແມ່ນບໍ່? ມັນແກ້ພິດ. ແກ້ພິດ. ອັນງູຫຍັງ ງູທີ່ວ່າມີພິດນະ ມັນແກ້ໄດ້ເບິດບໍ່? ມັນແກ້ໄດ້ເບິດ. ເນາະ ເປັນຕາປູກໄວ້ຢູ່ໄດ້ຊະເນາະ ແບບນີ້. ປະເພດແບບວ່າງູມີພິດນະ ບໍ່ວ່າຊິເປັນງູເຫົ່າ ງູຫຍັງກໍຕາມແມ່ນບໍ່? ງູກ່ຽວກັບງູພິດ ຍາກແນວໜຶ່ງໄດ໋ລູກ. ໂດຍ. ຄັນເອົາມານີ້ມັນຢາກລອງ. ຢາກລອງ. ໂອ້ ໂອ້ ບໍ່ເອົາໄດ້ຊະແບບນັ້ນເນາະ. ໂອ້ຍ ບໍ່ເອົາໄດ້ຊະແມ່ຕູ້ ກີ້ນີ້ວ່າຢາກໄດ້ຢູ່ ຢ້ານແທ້ເນາະ. ເອົາມາແລ້ວວ່າຊິດົມ. ຄັນແຕ່ວ່າຄັນປະສົບພົບພໍ້ ເອົາ ຄັນວ່າບໍ່ລົງມືກໍຢ່າແມ່ຕູ້ ເອົາລົງມື. ໂດຍ. ນັ້ນມາ ເອົາໄປທ່າຫັ້ນໄດ້ ແລ້ວປູກເລີຍ. ເອົາ ຄັນວ່າປະສົບການຊີ້ບໍ່? ປະສົບການຖືກງູກັດແລ້ວເຮົາເອົາມາແລ້ວ ທ່າແລ້ວປູກເລີຍໄດ້ ປູກເລີຍໄດ້. ອັນນັ້ນເນາະ ໂດຍ. ແຕ່ວ່າເພິ່ນກໍດີແລ້ວເນາະ. ນັ່ງຂອງໝອກແລ້ວ. ຜູ້ນ້ອຍຫຼືຜູ້ໃຫຍ່? ຜູ້ໃຫຍ່ ຜູ້ໃຫຍ່ເລີຍແມ່ນບໍ່? ເຮືອນ ເພິ່ນໄປໃສ ເພິ່ນໄປໃສ ຄືວ່າອັນ ໄປເຈາະໂກນຫອຍເດ້ ຫອຍເຫຼືອ ໄປຈົກ ຈົກຄົບມືບັດ ມັນລະຄົບມື ໄປຈົກ ຄົບມື ບາດທຳອິດນະ ເພິ່ນພາວ່າ 100 ບາດ ຈົກອີກ ຄົບອີກ. ໂດຍ ສະບາຍດີເດີຊ່າງເດີ ຊ່າງເພິ່ນມາແລ້ວພີ່ນ້ອງເອີຍ ແລ້ວ ແລ້ວໄວອີ່ຫຼີເນາະ ມາມື້ນີ້ແລ້ວແລ້ວເນາະ. ຄັກໆເນາະ ງາມດີ ຄັກອີ່ຫຼີບາດນີ້ ໄປຈ້ະ ມັນຊິຄ່ຳ ພາກັນໄປຫາເລາະເບິ່ງ ຍ່າງເລາະເບິ່ງກ່ອນເດ້ເນາະ ຈັ່ງມັນຊິຄ່ຳເນາະແມ່ຕູ້ ໄປ ຍ່າງເລາະເບິ່ງກ່ອນພີ້ ຍ່າງ ເລີ່ມຍ່າງພີ້ແມ່ຕູ້ ເລີ່ມຍ່າງພີ້ກໍໄດ້ ຜ້າກະຕາດເຫຼືອຈັກແຜ່ນແມ່ຕູ້? ຜ້າກະຕາດເຫຼືອແຜ່ນໜຶ່ງ ອັນນີ້ຜ້າກະຕາດແມ່ ໂອ້ ໂດຍ ໂດຍ ແມ່ນຮຽບຮ້ອຍ ຊິເອົາໃສ່ໃຫ້ມັນຮອບ ບໍ່ໃຫ້ງົວເຂົ້າ ບໍ່ໃຫ້ງົວເຂົ້າ ຊິອ້ອມ ອ້ອມເລີຍ ເຂົ້າບໍ່ໄດ້ດອກ ຊິອ້ອມງົວ ໂອ້ຍ ເວົ້າ ກໍຄືກຸກກັກກຸກກັກ ກຸກກັກກຸກກັກ ເຂົ້າບໍ່ໄດ້ດອກ ອ້ອມ ເດ້ ບ່າວແຊນນີ້ ຂ້ອຍກໍຊິໄລ່ ໄມ້ພະນັກນະບໍ່? ແມ່ຕູ້ຢາກໃສ່ຝາຢູ່ບໍ່ເບິ່ງນີ້? ບໍ່ໃສ່ດອກ ຢາກໃສ່ຢູ່ບໍ່ຝາ? ໃສ່ ໃສ່ ໃສ່ໄມ້ພະນັກເອົາໄດ້ບໍ່? ໂອເຄ ຢາກໃສ່ໄມ້ພະນັກກໍໃຫ້ຊ່າງເພິ່ນ ແມ່ຈະໃຫ້ເພິ່ນເຮັດອັນບ່ອນກາຍຫົວກະໄດຂຶ້ນ ເຮັດຊານຫັ້ນນະລູກ ພໍກາຍຫົວກະໄດຂຶ້ນ ເຮັດແຊກອອກມານະບໍ່? ເພິ່ນພາວ່າ ໃຫ້ຈາກໃໝ່ ເອົ້າ ມັນຕ້ອງມານີ້ເດ້ ມັນຊິເຮັດມານີ້ ມັນຕ້ອງແປນສີ່ແຜ່ນນີ້ ນີ້ ສີ່ແຜ່ນນັ້ນ ແມ່ຊິຫາອີກ ແບບນະ ແມ່ຈະໃຫ້ອອກມາຮອດນີ້ນີ້ ຫຼັກໜຶ່ງ ຫຼັກໜຶ່ງ ແລ້ວກາຍຫັ້ນຫົວກະໄດຂຶ້ນ ແລະອັນນີ້ ກາຍເບິ່ງຊີ້ບໍ່? ກາຍມາເບິ່ງນີ້ບໍ່? ກາຍມາຊີ້ບໍ່? ເຈົ້າ ໂອ້ ເຮົາເຮັດແຊກອອກມາແລ້ວ ກາຍໄປຊີ້ ເວົ້າຫົວກະໄດນີ້ ແມ່ເຮັດຜິດແລ້ວນະລູກ ບາດແລ້ວນີ້ ພໍແລ້ວກໍຄືຢາກອວຍໃຫ້ມັນຖືກທາງ ອວຍມັນ ຕົວຢ່າງວ່າເຈົ້າຕ້ອງໄດ້ເຕາະອອກມານີ້ອີກນີ້ ສົ່ງອອກມາພີ້ເດ້ນີ້ ມັນຕ້ອງມີເສົາ ເອົາ ມັນມີໄມ້ບໍ່? ໄມ້ເກົ່າໄມ້ຫຍັງພໍໄດ້ໃສ່ຢູ່ບໍ່? ຈັ່ງວ່າ ໄດ້ຢູ່ ໄມ້ໄດ້ຢູ່ບໍ່ໄມ້? ໄມ້ອັນນີ້ແຫຼະ ເອົາອັນນີ້ກໍໄດ້ແຫຼະ ເອົາເກັບພວກນີ້ເຮັດໃສ່ເອົາເນາະ ເອົາໄປນັ້ນໂລດແຫຼະ ສອງອັນນີ້ ບໍ່ຊິ ອັນຄຳວ່າສະເພາະອັນເຮັດຫົວຄັນໄດອອກມານີ້ ສ້າງນຳເທົ່າໃດ? ຊົ່ວຫຼາຍ ເອົາ ມັນຫຼາຍກໍຊິຫຼາຍໂພດ ໂອ້ຍ ຕ່າງຊ່ອຍກັນ ໃຫ້ເຮັດຊື່ໆ ຄືບໍ່ເຮັດ ໂອ້ ປະມານວ່າໂມງນ້ຳມັນໄດ້ ບໍ່ ຈະໄດ້ເຫຼືອ ນ້ຳມັນກໍບໍ່ເບິດລິດດອກ ໂອ້ໂທ ຂະໜາດມາໃສ່ນີ້ນຳເບິດ 3 ລິດແລ້ວນີ້ ໂອ້ຍ ອັນນີ້ນີ້ ບັດນີ້ຊ່ອງທີ່ເຈົ້າກໍໄລ່ເບິ່ງນີ້ ມີແປ້ນ ມັນຕ້ອງມີແປ້ນນີ້ ມັນຊິ ສະເພາະອັນອອກມານີ້ບໍ່? ເອົາອອກມາພີ້ນີ້ນະ ບໍ່ແຊນ ບັດມາຫຼັງຈາກຫັ້ນເຈົ້າກໍມີເສົາມາອີກ ເສົາຊິໄດ້ຈັບອັນນັ້ນ ຄັນໄປເຮັດນຳມັນກໍ ບໍ່ແຊນ ບັດເບິດງົບແລ້ວບາດ ຍັງເຫຼືອຈ່າຍຄ່າຊ່າງກໍແມ່ນເບິດແລ້ວບາດນີ້ ກໍວ່າເບິ່ງກ່ອນ ບໍ່ ເວົ້າລາຄາເບິ່ງກ່ອນ ບາງເທື່ອຄັນວ່າມີງົບເຂົ້າມາ ເຮົາກໍຈັ່ງໃຫ້ເຮັດຊີ້ນະ ຖ້າວ່າບໍ່ມີງົບ 500,000 ໄປ 500,000 ພຸ້ນ 300,000 300,000 ແມ່ບໍ່ໃຫ້ຈ້າງ ຢ່າ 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 ແມ່ຊິເຮັດເອົາເອງ ຄັນເວົ້າແນວນັ້ນ ແພງ ເຊົາ ເດີນຕໍ່ມານີ້ເດ້ ມັນ 100,000 200,000 ນີ້ແມ່ໃຫ້ ເອົາ 300,000 ຊະ ເວົ້າຫຼາຍນີ້ບໍ່ໄດ້ ເອົາ 300,000 ແມ່ຊິເຮັດເອົາເອງເບິດເທົ່ານັ້ນນີ້ ຊິຍໍອັນນີ້ຂຶ້ນນີ້ ຖ້າຊິເຮັດເອົາເອງບາດນີ້ ແຮງຄັກກວ່ານີ້ແມ່ຕູ້ ເອີຍ ພໍກາຍຫົວກໍໄດ້ແລ້ວກໍຂຶ້ນ ໄປ ອໍ ຊິເຮັດອອກມາຊີ້ ແລ້ວກໍກາດໄວ້ຊີ້ ອໍ ເພິ່ນຢາກກາດແບບຊີ້ ບໍ່ຢາກກາດແບບຊີ້ ອໍ ມັນເປັນຈັ່ງໃດກໍກາດແບບຊີ້ນະແມ່ຕູ້? ແລ້ວລູກ ເພິ່ນວ່າມັນບໍ່ມ່ວນໃນໃຈບໍ່ ຫຼືແນວໃດ? ເອົາ ບັດເຮືອນເພິ່ນເດ້ ຄືເພິ່ນກໍຄືກາດໃນນັ້ນຢູ່ ໄດ້ຄືກັນ ກາຍແນວໃດກໍໄດ້ຄືກັນ ແຕ່ຈັກມັກໂໝດໄປວ່າຊີ້ນະ ເພິ່ນວ່າຄັນກາຍໄປຈັ່ງຊີ້ຂຶ້ນແລ້ວລົງ ຄັນກາຍໄປແນວນີ້ນີ້ ຂຶ້ນແລ້ວບໍ່ລົງ ໂອ້ ວ່າແນວນີ້ ໂດຍ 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 ໃຊ້ອັນວ່າເບິ່ງປະຕູກ່ອນເດີ ຂໍອະນຸຍາດຂຶ້ນໜ່ອຍເດີ ໄປລອງເຊັກດູ ໂອ້ ນ້ຳນີ້ບໍ່ ອັນບໍ່ຕຽງເພິ່ນນັ້ນນະ ເຈົ້າ ໂອ້ ໄມ້ກໍຍັງເຫຼືອຫຼາຍເສັ້ນຢູ່ໄດ໋ເນາະ ພໍດີໄດ້ເຮັດໄມ້ພະນັກເດີ ເອົາໄມ້ພະນັກອັນແລກ ເຮັດໄມ້ພະນັກຢູ່ແລ້ວໃນຊຸດ ຕົວນີ້ບໍ່ໄດ້ຄິດເພີ່ມນະວ່າ ຕົວນີ້ມັນເປັນ ມັນກໍຢູ່ໃນອັນນີ້ຢູ່ແລ້ວ ອໍ ຢາກເພີ່ມກໍເພີ່ມ ບໍ່ໄດ້ເພີ່ມ ບໍ່ມີເງິນເພີ່ມແລ້ວເນາະ ບໍ່ໄດ້ ບໍ່ ຕົວນີ້ມັນເປັນແຕ່ວ່າ ບໍ່ໄດ້ມີເງິນເພີ່ມໄດ້ ອັນນັ້ນແມ່ບໍ່ໃຫ້ເພີ່ມອີກ ບໍ່ ມັນແລ້ວ ອັນນີ້ໃຫ້ 200,000 ບໍ່ ວ່າຊັ້ນຊິບໍ່ມີເງິນເພີ່ມ ໃຫ້ 200,000 ພໍ ໃສ່ເບິ່ງດູ ເອົາ ໂອ້ ໂຕ ໂອ້ ປະຕູຄັກອີ່ຫຼີເນາະ ໝ່ອງໃດເພິ່ນວ່າຍາກໆ ກະແຈຫັ້ນບໍ່? ອໍ ນີ້ບໍ່? ລອງເບິ່ງດູ ເຮັດດູບໍ່ແຊນ ມັນກໍງ່າຍໆຢູ່ແຕ່ວ່າ ເຮົາກໍຊຸກເຂົ້າໄປ ມັນຈະຍາກແລ້ວ ອໍ ເພີ່ມເຕີມ ອໍ ເຮົາຕ້ອງຊຸກ ເຮົາຕ້ອງຊຸກ ເຂົ້າ ສຸກເຂົ້າກໍເຫິງອີ່ຫຼີຈັ່ງເຂົ້າ. ເດ້ແມ່ຕູ້ ນີ້ໆ ມັນມີໝ່ອງໃດ ມັນມີໝ່ອງຄາໜ້ອຍໜຶ່ງນະ ເອົາ ນີ້ນະ ໝ່ອງຄາ ນີ້ ຊອກໜ້ອຍໜຶ່ງ ຊອກໜ້ອຍໜຶ່ງກໍໄດ້ແຫຼະ. ເຈົ້າຕ້ອງໄດ້ແປ້ງໃຫ້ ຄືວ່າງ່າຍໆນີ້ນະ ຄືວ່າງ່າຍໆ ນີ້ເດ້ ຊຸມນີ້ເດ້ ໄດ້ຢູ່ນີ້ ມັນກໍ ໂອ້ ຢ່າໃຫ້ມັນຫຼວມ ປະຕູຄັກເນາະ ພີ່ນ້ອງເອີຍ. ອັນນັ້ນ ໂອ້ ຄັກ ຕອນແລກວ່າຊິຊື້ສັງກະສີ ອັນສີມາໃຫ້ນະ ບັດນີ້ເພິ່ນເອົາໂຕນີ້ສີຂາວ ບໍ່ ມັນສັງກະສີໂຕມັນເຫຼືອບໍ່? ເຫຼືອ. ເອີ ສັງກະສີໂຕມັນເຫຼືອນີ້ແຫຼະ. ເອີ ລະໃສ່ເລີຍ ໃສ່ເລີຍ. ເອີ ໂອເຄແລ້ວ ນີ້ກໍໄດ້ຢູ່ ບໍ່ເປັນຫຍັງດອກເນາະ. ຊິເປັນຫຍັງ. ໂອ້ ຜູ້ນ້ອງເອີຍ ຜູ້ນະ ປາໂຕ ອ່ອນເຟືອຍຂຶ້ນມາເທິງເຮືອນ. ອໍ ແມ່ຕູ້ ງາມອີ່ຫຼີນີ້ ຄັກແທ້. ນອນແລ້ວບໍ່ນີ້ແມ່ຕູ້? ຍັງບໍ່ໄດ້ນອນ. ຕຽມໄວ້ບໍ່? ໝອນນີ້ນັ້ນລູກໃຫ້ເງິນແລ້ວຊື້. ໂອ້ ຍັດຂຶ້ນເຮືອນ. ໃຕ້ໄຟນຳໄດ້ບໍ່ເພິ່ນ? ສາດນີ້ນັ້ນຍາພໍ່ລັກເຫຼັກ ເສື້ອນີ້ຍາພໍ່ລັກເຫຼັກ ຜ້າຫົ່ມນີ້ກໍຂອງພວກລູກເອົາມາ. ໂອ້ຍ ຄັກໆໆໆ ມີປ່ອງຢອກປ່ອງຢ້ຽມອີ່ຫຍັງຄັກແນ່ເລີຍ ນີ້ພີ່ນ້ອງເອີຍເນາະ. ນີ້ ແຕ່ວ່າເປີດໄວ້ເວລາອັນມັນຮ້ອນເນາະ ໃຫ້ມີປ່ອງຢ້ຽມອີ່ຫຍັງຄັກແນ່. ອັນນີ້ປະຕູປ່ອງຢ້ຽມພີ່ນ້ອງເອີຍເນາະ ເປີດໄວ້ແລ້ວກໍເປັນຕູ້. ໂອ້ ນີ້ເດ້ ຄັກກວ່າຫຍັງພີ່ນ້ອງເອີຍເນາະ. ຂໍອະນຸຍາດເດີແມ່ຕູ້ເດີ. ຈ້າ. ພໍ່ຕຽງເພິ່ນເຂົ້າມາເບິ່ງຢູ່ບໍ່ນີ້? ເຂົ້າມາ. ໂອ້ ດີໃຈນຳເພິ່ນ ເພິ່ນເຫັນ ລູກດີໃຈແລ້ວ. ໂອ້ ເຫັນ ນີ້ເດ້ພີ່ນ້ອງເອີຍເນາະ. ຄັກແລ້ວບາດນີ້ພີ່ນ້ອງເອີຍ ເປີດປະຕູກໍໄດ້. ຊ່າງເພິ່ນກໍເຮັດ ໂຕນີ້ນັ້ນ ໂຕນີ້ແມ່ກໍຊິໃຫ້ໃສ່ບານພັບໃຫ້ ບານພັບແມ່ກໍອອກໄປຊື້ແຫຼະ. ເອີ ຊື້ ເພິ່ນຢາກໃຫ້ໃສ່ບານພັບ. ແມ່ຕູ້ຊື້ໄວ້ເທົ່າໃດບານພັບນະ? ບານພັບຫັ້ນ ໂດຍ ແສນເທົ່າໃດ? ແສນແປດ. 180,000. 180,000 ອັນຊື້ບານພຸງບານພັບນັ້ນເນາະ ຊິມາໃສ່ທັງບ່ອງຢ້ຽມທັງອັນນີ້ບໍ່? ເປັນຕູ້ລາວໄປຊື້ໄວ້ເອງເດ້ພີ່ນ້ອງເອີຍເນາະ. ເອີ ເພາະວ່າເຮົາຂຶ້ນເຊໂປນແດ່ຊ່ວງນັ້ນນະກໍໄດ້ພີ່ນ້ອງເອີຍ. ຄັກດີເນາະ ເຂົ້າຂ້າງໃນອຸ່ນເດ້ນີ້. ຄັກໆໆ ໄປອອກນອກບັດນີ້ໄປຕູ້. ອັນນີ້ກໍເຄື່ອງຂອງກໍເອົາຂຶ້ນມາໄວ້ເທິງເບິດແລ້ວບັດນີ້ເນາະ. ສະບາຍເນາະ. ໄດ້ບໍ່ບັດນີ້ ອັນອ້າຍ? ເດີ ລະວັງເຕະສັງກະສີເດີ. ມີແຕ່ເຮັດແລ້ວອ້າຍ ອັນວ່ານີ້ກະມັນ ເພາະວ່າມັນເປັນມີແຕ່ໄມ້ພະນັກມັນນັ້ນແຫຼະ ເຮັດໄມ້ພະນັກ ແລ້ວກໍເອົາໄມ້ລຽງໆໆເອົາ. ເອົາໄມ້ ເຮັດອັນນັ້ນແລ້ວກໍມີແຕ່ຂອງວັດຊິໄດ້ຜ່າຊະມີນະ ບໍ່ແຊນ. ຜ່າກາງ ຜ່າເອົາບໍ່? ຜ່າອອກແລ້ວເຮີ້ຍ. ອ້າວ ຄືບໍ່ເອົາເບິດ? ຊິຜ່າແນວໃດ? ຜ່າ ເສັ້ນໜຶ່ງຂ້ອຍໃຫ້ຮອງພື້ນ ເສັ້ນໜຶ່ງໃຫ້ກາຍເທິງ. ເຈົ້າຊິປັດຍາກເດີ ເຈົ້າ ບໍ່ຍາກກໍຢ່າ ຂ້ອຍບ້ານ ອັນນີ້ໃຫ້ໄປນັ່ງຈັ່ງຊີ້. ເອົາ ບໍ່ໄປກໍໄດ້ ເອົາໄປລຽງເລີຍນະ ລຽງຕົງເລີຍນະ. ໃຫຍ່ໆນີ້ຍັງອັນນັ້ນເດີ ເຈົ້າຊິເອົາໄມ້ພະນັດມາໃສ່. ເອົາວ່າເຮົາລຽງໄວ້ຊີ້ເລີຍອ້າຍ. ອ້າວ ກັນແນວນີ້ແຫຼະ ແຜນຂ້ອຍຈະເຮັດດຽວນີ້ນະ ຂ້ອຍຊິ ມັນບໍ່ຄື ມັນບໍ່ງາມອີກ ຕັ້ງໃສ່ແປ້ນນັ້ນ. ຄັນຕັ້ງໃສ່ໄມ້ອັນໜຶ່ງ ມັນ ອ້າວ ມັນກໍຕ້ອງມີຕົວລອງກ່ອນລະວ່າ ມັນຕ້ອງມີຕົວລອງກ່ອນບໍ່? ຊິເອົາໄມ້ພະນັດໃສ່ແບບນີ້ບໍ່? ເອີ ມັນຕ້ອງມີຕົວລອງກ່ອນ. ໂປ່ງໃສ່ນີ້. ມັນຕ້ອງມີຕົວລອງກ່ອນ ອັນເສັ້ນໜຶ່ງນະ ແລ້ວກໍຕົວລອງເທິງອີກເສັ້ນໜຶ່ງບໍ່ ສອງເສັ້ນເນາະ. ຄັນວ່າບໍ່ຢາກໄປຕາໜ່າງໃຫ້ແມ່ກໍເອົາອັນດຽວກໍໄດ້ ຕົງກໍໄດ້ ໃຫ້ຖີ່ ແຕ່ວ່າມັນຖີ່ເນາະ ໃຫ້ຖີ່. ອັນຕັດໄປໄວ້ຊີ້ຫັ້ນ. ບໍ່ ຄັນຄືວ່າບໍ່ ແບບປ້າຍຕາໜ່າງກໍຕັ້ງໃຫ້ມັນຖີ່ ບໍ່ຕັ້ງຫ່າງຫັ້ນນະ. ເອົາ ຄັນແນວມັນແຫຼະ. ເອີ ຕັ້ງເຂົ້າຕັ້ງຫ່າງ 20 ເຊັນ ຫຼື 30 ເຊັນນີ້ແຫຼະ ຕໍ່ໂຕ. ກໍພໍດີແລ້ວວ່າຊ່ຳນີ້. ເອີ ປະມານຄືບໜຶ່ງກໍໄດ້. ເອີ 20 ເຊັນ ຫຼື 30 ເຊັນ. ເອີ ປະມານ 10 ເຊັນກໍໄດ້. ນີ້ຕົວຢ່າງມັນປົກນີ້ ຊ່ຳນີ້. ບໍ່ ນີ້ຕູ້ ຕິວເຂົ້າໄວ້ໃນໄດ້ ຕາມ ເນາະ ເອົາເຂົ້າໄວ້ໃນບໍ່ ຕູ້ ໄປ ເຂົ້າໄວ້ໃນບໍ່? ໂອ້ ນີ້ບໍ່ ບໍ່ຕຽງມັນຊື້ມາໃຫ້ນະ ແມ່ຕູ້. ເຈົ້າ. ໂອ້ ກິນປາໝາກມ່ວງເນາະ. ປາໝາກມ່ວງ. ໂອ້ ຈັ່ງໃດຊິກິນນ້ຳແມ່ຕູ້ ບາດນີ້ມີແຕ່ຂີ້ຝຸ່ນເນາະ. ມີແຕ່ຂີ້ຝຸ່ນດອກ. ເພາະເພິ່ນປະໄວ້ຫຼັງລົດແຫຼະ ຂີ້ຝຸ່ນ. ເພິ່ນມາແລ້ວ ປາເຜົາຄູ່ເທື່ອດອກ. ໂອ້ ໝານອີ່ຫຼີເຮືອນໃໝ່ກັນເນາະ ໝານເຄື່ອງໝານຄອງພີ່ນ້ອງເອີຍ. ເອີ ໂອ້ ຄັກໆໆ. ແລ້ວກໍຖ້າເຮືອນຂຶ້ນແລ້ວແທ້ ຕຽມມື້ນີ້ບໍ່? ອ້າວ ເພິ່ນວ່າວັນສຸກ ວັນສຸກກໍພວກລູກຊິບໍ່ມາຂຶ້ນນຳບໍ່? ຈະໃຫ້ແມ່ແຕ່ຂຶ້ນຄົນດຽວບໍ່? ເອີ ມັນກໍຄືໄວແທ້ນີ້ເນາະ ປຸບປັບແທ້ນີ້ ພີ່ນ້ອງ ເຮົາຍັງບໍ່ທັນໄດ້ແຈ້ງ FC ຢູ່. ນີ້ ຂ້ອຍວ່າ ຫາຕາມທາງ FC ຢູ່ແລ້ວ ມື້ 9 ຄ່ຳ ເອົາເປັນຫຍັງ? 9 ຄ່ຳ ເຖິງມື້ວັນຫຍັງແມ່ຕູ້? ຈັກແລ້ວ ຈັກ ເດີນີ້. ໂອ້. ມື້ນີ້ວັນພຸດນີ້ໄລ່ເອົາ. ເອີ 9 ຄ່ຳກໍ 9 ຄ່ຳ ເພາະວ່າມັນຈໍ້ໂພດຫັ້ນນະ. ເພື່ອ ບໍ່ ມັນບໍ່ໄດ້ຖືກວ່າ ບ່າວແສນວ່າຊິຂຶ້ນເຊໂປນອີກຮອບໄດ້ນະ. ຂັບລົງມາ. ພໍດີບໍ່? ພໍດີ ວັນຈັນ ວັນຈັນແມ່ນບໍ່? ເອີ ໂອເຄ ພໍທັນຢູ່ດອກຈ້ະ. ວັນຈັນ ເຮົາຕ້ອງມາວັນຄານ. ປະມານ 10 ຄ່ຳມື້ນັ້ນກໍຖືກແລ້ວ ມື້ ມັນຈັກຄ່ຳມື້ນີ້? ນີ້ 2 ຄ່ຳ. 2 ຄ່ຳ 2 ຄ່ຳມື້ວັນພຸດ ສາມພະຫັດ ສີ່ສຸກ ຫ້າເສົາ ຫົກທິດ ເຈັດ ມື້ວັນຈັນ ຄານ ພຸດ ເຖິງວັນພຸດພຸ້ນເຈົ້າ. ພຸດບໍ່? ພຸດກໍໄດ້ ພໍດີແລ້ວ. ເອີ ພໍດີແລ້ວ ເຮົາລົງມາ. ເອີ ໂອເຄ ມາພໍດີເດ້. ເກົ້າ ເຈັດ ບ່າວແສນຊິຂຶ້ນເຊໂປນວັນທີ 20 ນີ້ ວັນທີ 10 ວັນທີສຸກນີ້. ເກົ້າ ພຸດ ພໍດີ ມື້ພຸດ. ໂອເຄ ໂອເຄ ພໍດີລົງມາ ກັບລົງມາພໍດີເລີຍ. ມື້ເຂົາເຈົ້າທາງບ້ານ ຫຼາຍໆອາທິດໜຶ່ງ. ງານດອງງານຫຍັງເດ້ ມັນຖືກມື້ຈົບມື້ງາມແລ້ວ. ແມ່ນໆ 9 ຄ່ຳນະ. ເພາະເຮົາກໍຢາກແຈ້ງພີ່ແຈ້ງນ້ອງກ່ອນນະວ່າ ເອີ ຊິຂຶ້ນ ຫາກຄືວ່າວັນສຸກນີ້ບັດ ນັ້ນແຫຼະ ແມ່ຈັ່ງໃຫ້ວ່າໃຫ້ພວກລູກມາລວມກັນ. ກໍມາ ມາ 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 ຂອງ ເຮົາກໍມານະພີ່ນ້ອງເອີຍ. ໂດຍ ໂດຍ ບໍ່ໄດ້ຖືກ ພຸດໜ້າ ເອົາງ່າຍໆນະ ພຸດໜ້າຈະໄປ ໄປ ອາທິດໜຶ່ງ. ອາທິດໜຶ່ງ. ຄັກໆໆໆ ໄປຕູ້ເອີຍ ງາມແລ້ວບັດນີ້. ໂອ້ ປ້າຕຽງເພິ່ນຊື້ຜ້າຕາງມາໃຫ້ບໍ່? ນີ້ບໍ່? ເອີ ຂັງຢູ່ນີ້ເລີຍບາດນີ້. ຕັດມາໃຫ້ ພໍດີແຫຼະ. ອ້ອມ ຊ່າງເຮັດຄັກແລ້ວບາດນີ້ເນາະ. ເພິ່ນວ່າຢ້ານຝົນຮຳ ຢ້ານຝົນຮຳແມ່ກ່ອນ ແລ້ວຢ້ານເຮືອນຍັງບໍ່ທັນແລ້ວ ຊື້ຜ້າບັດມາ. ນີ້ເດ້ ມີໝ່ອງຫຼົບພົ້ນແລ້ວລະບາດນີ້ ຄັນຊິເວົ້າໄດ້ກໍໄດ້. ກໍແອ້ມອັນນີ້ນະ ບັດພົນລົມແຮງ ເຂົາອາໄສ ໂດຍ ອາໄສຢູ່ໂກນມັນນີ້ໄດ໋. ຈັກອັນກໍໄມ້ດີ ຈັກມັດກໍ ໄມ້ດຽວນະ ໝົດ ໄມ້ດຽວສີ່ມັດ ບໍ່ພໍ ດຽວວ່າຈະຕັດເປັນ ຮະ ຄະແນວວ່າໄປຕັດໄຟຕີນກາຫັ້ນບໍ່ພໍຊ້ຳ. ເອີ ຄັນວ່າຫັ້ນ ແບບວ່າເຮົາເຮັດຕາກະໂລນະບໍ່? ເອີ ເຮັດຂອບຕາກະໂລນະບໍ່ພໍ ບໍ່ພໍ. ບາດນີ້ເຮັດໄດ້ຊະບາດນີ້ ກໍເຮັດອັນນີ້ເລີຍນີ້ ໃຫ້ໄປຊິພໍເນາະ ພໍ ກໍຍັງບໍ່ພໍເລີຍ ຍັງໂຕນີ້ກໍຍັງບໍ່ໄດ້. ເອີ ກໍໄດ້ແລ້ວນີ້ ກໍເຮົາຈັ່ງຫາແນບໃສ່ ໄດ້ແລ້ວຊ່ຳນີ້ກໍເນາະ. ອັນນີ້ເອົາໄມ້ຄ້ຳເອົາບໍ່ແມ່ຕູ້? ເອົາໄມ້ຄ້ຳມັນແລ້ວ ຊິໃຫ້ເພິ່ນຫັ້ນແຫຼະຕອກໃຫ້. ເອີ ບັດມາເຮັດກ່ອນ ຖ້າເຮັດໂຮງຮຽນ ບໍ່ໄດ້ກໍຍັງບໍ່ທັນໄດ້ ເຮົາເຮັດໂຕນີ້ ຈຸດນີ້ໃຫ້ມັນແລ້ວກ່ອນ. ບໍ່ໄດ້ຫາເງິນຫາຄຳໃຫ້ໄດ້ ອັນນີ້ໃຫ້ເຮັດໃຫ້ຊື່ໆ ໃສ່ໂທດ. ໄປ ແຕ່ພວກມັນຍັງເວັນນະເນາະ ພີ່ນ້ອງເອີຍ ດຽວເຮົາຊິຈ່າຍຄ່າຊຸມຄ່າຊ່າງເພິ່ນກ່ອນບາດນີ້ເນາະ. ເອີ ມັນບໍ່ໃຊ່ເອົາໄປໃຊ້ເບິດແລ້ວບໍ່ເນາະ? ເອີ ເອົາໄປໃຊ້ເບິດແລ້ວບໍ່ເນາະ ພີ່ນ້ອງເອີຍ? ເອີ ບໍ່ແມ່ນ ໂຕນີ້ຢາກກະດິ້ວຂາດແລ້ວ ໂອ້ຍ. ຢ້ານຢູ່ເດີແມ່ຕູ້ເດີ ເຮັດຈັ່ງໃດລະບາດນີ້ແມ່ຕູ້? ເອົາ ເຮັດແນວໃດກໍຢູ່ນີ້ແລ້ວ ຢູ່ນີ້ແຫຼະ. ໂອ້ຍ ເນາະ ພີ່ນ້ອງເອີຍ ເດ້ນະ ແລ້ວນີ້ຄ່າຊ່າງກໍພີ່ນ້ອງ ຮັດໄວ້ຢູ່ນີ້ນະແມ່ຕູ້ເອີຍ ຢາກໃຫ້ທີ່ກໍຈົນຂາດພຸ້ຍເບິດແຫຼະນະ. ເອີ ໂຕນີ້ບໍ່ແມ່ນນີ້ພີ່ນ້ອງ ເປັນເງິນອີກຂອງອ້າຍຜູ້ໜຶ່ງອີກເນາະ. ເດ້ ຂຽນໄວ້ຢູ່ນີ້ນະ ແມ່ຍາຍຕາ ພີ່ນ້ອງເອີຍເນາະ ຄ່າຊ່າງເຮືອນແມ່ຕູ້ຄູນ ແມ່ຕູ້ຄູນ ແມ່ຕູ້ຄູນ ແມ່ຕູ້ຄູນນີ້ ເອີ ຍັງ 3 ລ້ານແລ້ວຫວາ? 3 ລ້ານເນາະ ພີ່ນ້ອງເອີຍ ເອົາ ຖືວ່າຈ່າຍເບິດມື້ນີ້ພີ່ນ້ອງເອີຍ ບໍ່ໄດ້ມີຕົວໃດນັ້ນນະຫວາ? ມີເບິດແລ້ວເນາະ ວ່າເຮົາຈ່າຍ ຕອນນັ້ນເຮົາຈ່າຍເບິດເນາະ ຍັງ 3 ລ້ານ ຍັງເທົ່າ 3 ລ້ານ. ເອົາໄປໂຕ ຈ່າຍເພິ່ນ ອັນນີ້ເປັນເງິນຂອງແມ່ຍາຍຕາເດີ ທີ່ວ່າລູກເຄີຍແຈ້ງໄວ້ຫັ້ນແຫຼະ. ນີ້ເດີ ແລ້ວເດີບາດນີ້ ແລ້ວເລີຍບາດນີ້ ເຮັດໃຫ້ ບໍ່ ຢ່າງໃດກໍຂອບໃຈທາງຊ່າງເພິ່ນໄດ໋ເນາະ ເບິດ ນັບເບິ່ງກ່ອນເດີຊ່າງເດີ ເຊັກເຜື່ອບາງເທື່ອມັນຫຼຸດແລ້ວອອກໄດ້ຊັ້ນເນາະ. ເອົາຖືໄວ້ກ່ອນ ບໍ່ໄວ້ລຸ່ມກໍຢ່າເນາະ ຖືໄວ້ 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 ນີ້ແຫຼະ ນີ້ເບິ່ງກ່ອນ ໜຶ່ງ ສອງ ສາມ ສີ່ ຄົບແລ້ວ ສີ່ ຫ້າ ຫ້າ ຫ້ານີ້ເນາະ ສະໄລປາຍ ອັນນີ້ເປັນເງິນທີ່ວ່າ ໂຕໃນສ່ວນທີ່ວ່າລູກເຄີຍແຈ້ງໄວ້ແຕ່ກີ້ນະ ທາງບ່າວແສນເຄີຍບອກແມ່ຕູ້ໄວ້ເນາະວ່າມັນເທົ່າໃດວະຕອນນັ້ນ ຖ້າໄດ້ປະຕູໃຫ້ຊ່າງເດີ ຕອນນັ້ນ ຕູ້ໃຫ້ຊ່າງເລີຍກໍໄດ້ ມອບເລີຍເດີ ນີ້ເດີ ແລ້ວເດີ ບາດນີ້ບໍ່ມີເດີ ມື້ນັ້ນປະຕູຍັງບໍ່ແລ້ວ ບໍ່ເອົາ ຕອນນັ້ນນະ ບ່າວແສນເຄີຍແຈ້ງແມ່ຕູ້ເນາະ ຕອນນັ້ນງົບມີຢູ່ 5 ລ້ານເນາະ ແມ່ຕູ້ເນາະ ແລ້ວບັດນີ້ລູກກະຊື້ເຄື່ອງອັນໃດທີ່ມັນບໍ່ພໍ ກະຕອກກະແຕກ ກະຄືແມ່ຕູ້ເຫັນນັ້ນແຫຼະ ລູກເອົາເງິນໂຕ 1 ລ້ານນັ້ນນະ 1 ລ້ານນະ ຊື້ຫັ້ນຊື້ນີ້ມາ ກະພໍດີເບິດແລ້ວຕອນນັ້ນ ພີ່ນ້ອງເອີຍ ແລ້ວບັດນີ້ໂຕທີ່ວ່າມັນຍັງບໍ່ທັນໄດ້ເບິດເນາະ ໂຕທີ່ວ່າຍັງບໍ່ທັນໄດ້ເບິດນີ້ ເທົ່າໃດ ແສນ 2 ແສນເນາະ 2 ແສນ ອີກ 10 ພັນ 11 12 13 14 15 215 ພັນ ອັນນີ້ນະ ອັນນີ້ໃຫ້ແມ່ຕູ້ນີ້ເດີ ສາທຸ ໃຫ້ແມ່ຕູ້ ເປັນຖົງຈະໄຖ່ໄວ້ໂຕນີ້ເດີ ແມ່ຕູ້ເດີ ໄຖ່ ຖົງຈະໄຖ່ໄວ້ ຄືວ່າແຫຼະ ພີ່ນ້ອງເອີຍເນາະ ເຮົາກໍເດີນທາງຂຶ້ນມາຊີ້ ເຮົາກໍເຕີມນ້ຳມັນ ນ້ຳມັນນຳແດ່ຊີ້ນະ ທາງແມ່ເພິ່ນບອກວ່າ ເຕີມນ້ຳມັນ ນ້ຳມັນເດີລູກເດີ ເຮົາກໍເຕີມ ພີ່ນ້ອງເອີຍເນາະ ແລ້ວກໍຊື້ເຄື່ອງຊື້ຂອງມາຝາກມາຕ້ອນແມ່ຕູ້ເພິ່ນນຳແດ່ ພີ່ນ້ອງເອີຍ ແລ້ວກໍພໍດີເບິດບາດນີ້ ແລ້ວແມ່ຕູ້ເດີ ຂອບໃຈຫຼາຍໆ ພີ່ນ້ອງ ກໍຖືວ່າເຮືອນຊານເພິ່ນແລ້ວແລ້ວ ເຮົາກໍດີໃຈນຳເນາະ ກໍຊິໄດ້ຢູ່ໄດ້ເຊົາແຫຼະ ມີແຕ່ວ່າເຮົາກໍຊິແຈ້ງ FC ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ ມື້ຂຶ້ນບ້ານໃໝ່ແມ່ຕູ້ນີ້ແມ່ນມື້ວັນ ເບິ່ງກ່ອນເດີ ເບິ່ງກ່ອນເດີແມ່ຕູ້ເດີ ມັນຖືກແຮມຈັກຄ່ຳ ມື້ເກົ້າ ເກົ້າຄ່ຳ ເກົ້າຄ່ຳ ແລ້ວມື້ນີ້ວັນທີ 18 ເນາະ 18 ນີ້ຖືວັນພຸດບໍ່? ວັນພຸດນະ ວັນພຸດ ຖືວັນທີ 25 ເນາະ ຖືວັນທີ 25 ເລີຍພີ່ນ້ອງເອີຍ ທີ 25 ຕື່ນມາກໍເປັນ ອໍ ໂອເຄ ໂອເຄ ໄດ້ຢູ່ພີ່ນ້ອງເອີຍ ພໍດີເລີຍ ເຮົາກະກຽມໄວ້ ກໍຄືມື້ວັນຄານ ມື້ວັນຄານນີ້ກະກຽມເຄື່ອງມ້ຽນ ແລະ ມື້ວັນທີ 25 ແມ່ນອັນຂຶ້ນ ມື້ຂຶ້ນເລີຍ ເພາະວ່າເປັນຫຍັງບໍ່ແສນຈັ່ງເລື່ອນມາຂຶ້ນມື້ນີ້ນະ ຄັນວ່າຄືວ່າວັນສຸກນີ້ ວັນສຸກວັນທີ 20 ນີ້ ບໍ່ແສນຊິຂຶ້ນໄປເຊໂປນພີ່ນ້ອງເອີຍເນາະ ເພາະວ່າໄດ້ແຈ້ງທີມງານ ໄດ້ແຈ້ງອັນ FC ໄວ້ແລ້ວວ່າຊິຂຶ້ນໄປເຊໂປນ ວັນທີ 20 ນີ້ ທີ 20 ຫາວັນທີ 23 ເນາະ ທີ 20 ຫາ 23 ນີ້ຊິຢູ່ເຊໂປນ ແຕ່ເຮົາຈະກັບລົງມາວັນທີ 24 ກໍພໍດີ ພໍດີ ພີ່ນ້ອງເອີຍເນາະ ໂອເຄແມ່ຕູ້ເອີຍ ເຈົ້າ ເນາະ ເອົາ ດີໃຈນຳເດີແມ່ຕູ້ເດີ ແລ້ວກໍຂອບໃຈທາງຊ່າງຫຼາຍໆເດີ ຊ່າງເດີ ທີ່ວ່າເຮັດເຮືອນເຮັດຊານໃຫ້ທາງແມ່ຕູ້ເພິ່ນຈົນແລ້ວຈົນທົ່ວເນາະ ທາງຊ່າງກໍຊ່ອຍນຳ ຕ່າງຊ່ອຍນຳເນາະ ທາງຊ່າງກໍ ພີ່ນ້ອງກໍຂອບຄຸນທາງນ້ຳຈິດນ້ຳໃຈທາງຊ່າງເພິ່ນນຳເນາະ ທີ່ວ່າຄິດເຫັນທາງແມ່ຕູ້ ແລ້ວກໍທາງເຮັດຊ່ອຍເນາະ ອັນນີ້ກໍເຮັດໄປນຳ ຄືໂຕອັນວ່າຂັ້ນໄດນີ້ກໍ ແນວໃດຂັ້ນໄດນີ້ ໂຕນີ້ບໍ່ໃຊ່ ບໍ່ມີງົບຈ້າງເດ້ໂຕນີ້ນະ ໃຫ້ຊ່າງເຮັດເລີຍໂລດແລ້ວ ຖອກຫົວຂັ້ນໄດ ແຖມບໍ່? ແຖມເລີຍ ມັນຫຼາຍເລີຍເດ້ ເສຍຫຼາຍເລີຍ ເອົາ 5 ແສນນີ້ ໂອ້ຍ ຫຼາຍເນາະ 5 ແສນ ບໍ່ໄດ້ວ່າ ຊິໄດ້ ຊິເລື່ອຍໄມ້ເລື່ອຍຕອກໄປໃສ ເລື່ອຍໄມ້ອີກບໍ່ນີ້ກະ ເລື່ອຍຫັ້ນແຫຼະ ໂອ້ ແປ້ນນີ້ ບໍ່ແສນເລີຍ ຈະບໍ່ເລື່ອຍເຮັດໄດ້ ມັນຊິໄດ້ ໄມ້ຂັ້ນ ແປ້ນມັນ ແລ້ວເພື່ອມາເຮົາຊິໄລ່ອັນໃຫ້ມັນລະດັບຫົວຂັ້ນໄດ ຄວາມມັນກວ້າງເລີຍ 70-80 ເຊັນ ຕ້ອງແປ້ນສາມສີ່ແຜ່ນພຸ້ນ ເຈົ້າໃສ່ຫັ້ນ ເຈົ້າຊິໄດ້ກາຍໄດ້ ແລ້ວມັນມີເສົາອີກທັງໂຕໜຶ່ງອີກ ເສົາ ຊິປາດຫຼ່ຽມໃຫ້ເພິ່ນນະ ເສົາ ຄັນວ່າເພິ່ນ ແຕ່ວ່າໂຕ ຕົກລົງນະ ໂຕໄມ້ ເສົາ ແຕ່ວ່າໂຕໄມ້ພະນັກນະ ຄືມັນຢູ່ໃນອັນໂຕເຮືອນຢູ່ແລ້ວເນາະ ເຈົ້າ ເຈົ້າ ມັນໂຕຢູ່ ມັນໂຕເຮົາຕົກລົງກັນຢູ່ແລ້ວ ພີ່ນ້ອງເອີຍ ເພາະມັນຕ້ອງມີຢູ່ແລ້ວໂຕໄມ້ພະນັກກັນນະ ແຕ່ວ່າໂຕນີ້ກະມັນເປັນໂຕທີ່ວ່າອອກອີກຂັ້ນຕອນໜຶ່ງແລ້ວນະ ກະຄື ຄັນຄືວ່າເພິ່ນເຮັດໃຫ້ດີກະດີ ແຕ່ວ່າເພິ່ນວ່າ ຕອນນັ້ນຕອນນີ້ກະ ເຮົາກະຈັ່ງວ່າດຽວມັນ ແຕ່ວ່າເຮົາຮູ້ວ່າບໍ່ມີງົບບາດນີ້ ເບິດງົບແຫຼະ ກໍວ່າກໍຊິຖາມເບິ່ງທາງບໍ່ຈິດເບິ່ງກ່ອນເດີ ເບິ່ງກ່ອນ ບາງເທື່ອວ່າເພິ່ນຍັງມີງົບຢູ່ບໍ່ ຫຼືວ່າຈັ່ງໃດ ກະຍັງ ກະຊະລໍໄວ້ກ່ອນເນາະ ຄັນບໍ່ມີງົບແລ້ວກໍເຊົາໄດ້ລູກເອີຍ ຄັນວ່ານັ້ນກະ ໂທບອກຊ່າງກໍໄດ້. ໂທເອົາກໍໄດ້ ຕົກລົງເລີຍເດີ. ຊ່າງຊິເຮັດຕໍ່. ເຮົາກໍຢາກເຮັດ ເພາະວ່າເພິ່ນກໍຄືວ່າຖືວ່າເບິດຮຽບຮ້ອຍ ກໍຖືວ່າແລ້ວນະພີ່ນ້ອງ. ຮອບທີ່ເຮົາມາໃນຮອບນັ້ນນະ ຖືວ່າແລ້ວເບິດທຸກຢ່າງເລີຍເນາະ. ທີ່ເຮົາເຂົ້າມາແກ່ມາຮອບລ່າສຸດນີ້ນະ ຖືວ່າງາມໆ ພີ່ນ້ອງເອີຍ. ແມ່ຕູ້ລາວເຂົ້າມາເນາະ ເຂົ້າໄປຢູ່ທີ່ນີ້ ເຮົາໄປປູສາດໄປຫຍັງໄວ້ ໂອ້ ຄັກ ເອົາເຄື່ອງເອົາຂອງໄວ້ ຄັກກວ່າຫຍັງບາດນີ້ເນາະ. ດີໃຈບໍ່ແມ່ຕູ້? ດີໃຈ. ໂອ້ ຊິນອນເຮືອນໃໝ່ເນາະ. ຊິໄດ້ນອນເຮືອນ. ມີຫຍັງນຳແດ່ ໃຫ້ແມ່ຕູ້ຂຶ້ນເຮືອນນະ? ຈັກຊິມີຫຍັງແລ້ວ ຍັງບໍ່ໄດ້ຊອກໄດ້ຫາແລ້ວ. ຂຶ້ນເຮືອນມັນກໍທຳມະດາ ເຮົາຂຶ້ນເຮືອນໃໝ່ ມັນຕ້ອງມີເລົ້າໄຫ້ໄກ່ໂຕເດ້ ຜູກຄໍ ຕໍ່ແຂນ. ເລົ້າໄຫ້ໄກ່ໂຕ ໃຫ້ເລົ້າໄຫ້ຈະໄປຫາຢູ່ໃສເດ້. ບໍ່ມີກໍເອົາເລົ້າປ໋ອງເອົາ. ເລົ້າຂວດໃດກໍໄດ້ລະວະ ເພາະເປັນຮີດເນາະ. ເປັນຮີດ. ຈັກຂວດໜຶ່ງເນາະ. ແມ່ນ. ເອົາ ຖ້າເບິ່ງບັນຍາກາດນຳກັນ ດຽວມີຈັ່ງໃດເຮົາກໍຊິ ຍັງຊິມາແຈ້ງເພີ່ມເຕີມອີກເທື່ອໜຶ່ງເດີແມ່ຕູ້ເດີ. ເຈົ້າ. ມື້ໃດກໍເຮົາມີຫຍັງກໍດຽວບ່າວແສນຊິໂທບອກທາງຊ່າງເພິ່ນດອກເນາະ. ຊ່າງເພິ່ນ. ເຮົາຊິຈັ່ງໃດຈັ່ງໃດຊີ້ນະ ພີ່ນ້ອງເອີຍເນາະ. ເອົາຈັ່ງຊັ້ນແຫຼະ ມີແຕ່ວ່າຂອບບຸນຂອບຄຸນທາງອັນແມ່ຍາຍຕາ ເລີ່ມຕັ້ງແຕ່ເລີ່ມຕົ້ນເນາະ ຄືທາງແມ່ຍາຍຕາເລີ່ມຊື້ເສົາ ພີ່ນ້ອງເອີຍ ແລ້ວກໍຄ່າຊ່າງເນາະ ຄ່າຊ່າງ ຄ່າໄມ້ ຄ່າຕອກນັ້ນນີ້ນະ ພີ່ນ້ອງ ແລ້ວກໍສົມທົບກັນ ທາງບໍ່ຈິດແດ່ ແລ້ວກໍທາງອັນອ້າຍ ຄືວ່າເພິ່ນບໍ່ໄດ້ປະສົງອອກນາມເນາະ ເພິ່ນບໍ່ໄດ້ປະສົງອອກນາມ ແຕ່ກໍທາງຊື່ທາງຜູ້ໃຫຍ່ບໍ່ຈິດ ທາງບໍ່ແສນກໍບໍ່ຮູ້ ພີ່ນ້ອງ ວ່າມີໃຜແດ່ ແລ້ວກໍໂຕເລື່ອງຜູ້ໃຫຍ່ທາງບໍ່ຈິດນີ້ໃຫ້ເພິ່ນຊີ້ແຈງ ໃຫ້ເພິ່ນນັ້ນບອກຊື່ສຽງເອງ ທາງບໍ່ຈິດເນາະ. ໃຫ້ທາງບໍ່ຈິດເພິ່ນບອກວ່າມີໃຜແດ່ ມີໃຜແດ່ ແຕ່ທາງບໍ່ແສນນະມີຫຼັກໆອີກຄືແມ່ຍາຍຕາເນາະ ແມ່ຍາຍຕາ ແລ້ວກໍກັບອັນອ້າຍນີ້ແຫຼະ ເພິ່ນຢູ່ທາງຕ່າງປະເທດນະ ເພິ່ນບໍ່ໄດ້ອອກນາມ ແຕ່ວ່າເປັນຄົນບ້ານ ເຢຍລະມັນ. ພໍ່ເນາະ ພໍ່ ພີ່ນ້ອງ ບໍ່ແມ່ນອ້າຍເນາະ ຂໍອະໄພຫຼາຍ ເວົ້າຜິດ ທາງພໍ່ຢູ່ອັນເຢຍລະມັນ ພີ່ນ້ອງເນາະ ເພິ່ນຊ່ອຍມາເລື່ອງສັງກະສີແດ່ ແລ້ວກະເຮົາກໍໄດ້ຊື້ໄມ້ຊື້ຕອກມາ ໄມ້ຂາວແດ່ ແລ້ວກະໄມ້ສອກໄມ້ເຊັນ ອັນນັ້ນຂອງທາງບໍ່ຈິດແຕ່ນັ້ນເນາະ ຜາເນາະ ຜາ ພີ່ນ້ອງເອີຍ. ກໍຖືວ່າພໍດີເລີຍບາດນີ້ ພີ່ນ້ອງເອີຍ. ຕອນແລກກໍຄິດຈະໄດ້ວ່າ ເວົ້າກັບແມ່ຕູ້ເພິ່ນຢູ່ວ່າ ຊິແລ້ວຢູ່ບໍ່ນີ້ແມ່ຕູ້ວ່າ. ເອົາ ຂອບມຸກຂອບໃຈທາງຜູ້ຫຼັກຜູ້ໃຫຍ່ເບິດທຸກທ່ານທຸກຄົນເດີແມ່ຕູ້ເດີ. ເຈົ້າ ຂອບມຸກຂອບໃຈນຳເດີລູກເອີຍ ທີ່ໄດ້ສະໜັບສະໜູນໃຫ້. ໂດຍ. ເຄື່ອງເຮືອນຂອງຊານນີ້ແຫຼະ ລຽບຮ້ອຍເບິດແລ້ວບາດນີ້ນະ. ໂດຍ. ຍັງທໍ່ຮອດມື້ຊິຂຶ້ນເກົ້າຄ່ຳນີ້ແລ້ວ. ໂດຍ. ແຕ່ນີ້ຕໍ່ໄປກໍໃຫ້ລູກຢູ່ດີມີແຮງຄູ່ຜູ້ຄູ່ຄົນ. ສາທຸ ໝັ້ນຄົງທະນົງແກ່ນ. ໂດຍ ສາທຸເດີແມ່ຕູ້ເດີ. ເອົາ ຈັ່ງຊັ້ນແຫຼະ ທາງເຮົາກໍຈະຈົບຄລິບກ່ອນ ມັນຄ່ຳມັນມືດແລ້ວ ພີ່ນ້ອງເອີຍ ເບິ່ງກ່ອນ. ເອົາ ຕົວນີ້ໃຫ້ຊ່າງຊື້ນ້ຳຊື້ໃນກິນຕ່າງຫາກເດີ. ຂອບໃຈຫຼາຍໆເດີ ຊ່າງເດີ. ເອົາ ສະບາຍດີເດີ. ເຈົ້າ. ສະບາຍດີແມ່ຕູ້. ໂດຍ ໂດຍ. ເອົາ ຂໍອະນຸຍາດນຳ ພີ່ນ້ອງເອີຍເນາະ. ໄປ ສະບາຍດີ ຄ່ຳແລ້ວໄດ໋ ບ່າວບຸນເຜີຍເອີຍ. ເອົາ ຈົນມືດ ພີ່ນ້ອງເອີຍເນາະ. ຖືວ່າແລ້ວສຳເລັດເບິດແລ້ວ ເຮືອນຊານຂອງທາງແມ່ຕູ້ ພໍໄດ້ຢູ່ໄດ້ເຊົາ ເຮັດໃຫ້ລາວຢູ່ເນາະ. ງາມ ພີ່ນ້ອງ ຍັງແຕ່ໄມ້ພະນັກ ເພິ່ນຊິເຮັດ ຊ່າງເພິ່ນຊິມາເຮັດໄມ້ພະນັກຢູ່ເນາະ. ແລ້ວກໍຊິເຮັດ ຢາກໃຫ້ເພິ່ນວ່າເພິ່ນຢາກເຮັດແຊັກໝ່ອງຄັນໄດຫັ້ນອີກແດ່ ພີ່ນ້ອງເອີຍ. ພໍໄດ້ຢູ່ໄດ້ເຊົາ ຄັກແລ້ວເຮືອນແມ່ຕູ້ອັນນີ້ ພີ່ນ້ອງເອີຍເນາະ. ງາມໆ ຕອນນັ້ນກະໂລ່ງໂຈ່ງໂປ່ງ ເຄື່ອງຂອງລາວເອົາຂຶ້ນເທິງເບິດແຫຼະ ພີ່ນ້ອງເອີຍ. ປະຕຸມປະຕູກໍຖືວ່າເຮັດຮຽບຮ້ອຍ ຄັກໆໆ ທາງຊ່າງເພິ່ນກໍເຮັດຮຽບຮ້ອຍເບິດແລ້ວ ຖືວ່າງາມ ພີ່ນ້ອງເອີຍເນາະ. ປະມານນີ້ເດີພີ່ນ້ອງເດີເນາະ. ລ່ຳລາໄປກ່ອນພີ່ນ້ອງ ຈັ່ງໃດກໍເນາະ ຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນທີ່ໃຫ້ການຊ່ວຍເຫຼືອທາງແມ່ຕູ້ເຂົ້າມາ ກະໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ປາສະຈາກໂລກໄພໄຂ້ເຈັບທັງປວງ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີ.